ະຍານາກ ພະຍານາກຈັກອົງ? ຖ້າທັນລະປ່ອຍເນາະ ປາຄາບນີ້ ໂອ້ ບໍ່ທັນລະເຫັນຊ້ຳ. ງາມຢູ່ເດ້ ແລ້ວລຸງຈານຍັງບໍ່ເຫັນມາຢູ່. ໂອ້ ຄັກອີ່ຫຼີ. ພະຍານາກອົງໃຫຍ່ທ່ານຜູ້ຊົມ ມາຮອດແລ້ວພີ່ນ້ອງເອີຍ ວັດມະຫາໂຊກ ໄດ້ມານຳເຂົາແລ້ວເດ້ບາດ. ອັນນີ້ຄາຖາບູຊານະ ຂໍພອນນະ ຂໍພອນຂໍຊັບນຳປູ່ພະຍານາກ. ຂ້ານ້ອຍຂໍຕັ້ງອະທິຖານນຶກເຖິງພະພຸດທະຄຸນ ກັບໄຟນຳຂ້ອຍ ບໍ່ຄືວ່າມີຢູ່ ຄັນຂ້ອຍບໍ່ໄດ້ເອົາອອກ ໃສ່ລະບາດ. ໂອ້ຍ ສົງສານ ເອົາອອກແລ້ວ ເອົາອອກໃສ່ອັນນັ້ນ ເອົາແລ້ວ ບໍ່ມີຮອດກັບໄຟບາດ ເຮັດແລ້ວ ໄປຊື້ໃສບາດນີ້? ນີ້ໄປຊື້ກໍໄດ້ເນາະ. ເອົາ ອະທິຖານເອົາເທົ່ານັ້ນແຫຼະຊະ. ອັນນັ້ນເຂົາເຈົ້າກໍໜິບຄືກັນແຫຼະ ບາງຄົນກໍໄດ້. ແລ້ວລຸງຈານເຂົາຍັງບໍ່ເຫັນມາຢູ່ ບໍ່ເຫັນເຮົາມາບໍ່ຈັກ. ເອີ ລາວບໍ່ຄ່າຄ່ອຍມາແນວນີ້ເນາະ ລາວຢາກເບິ່ງຮູບຖ່າຍແຖວນັ້ນກໍຢ່າລາວແລ້ວຊະ. ສົມບູຊາແລ້ວແລ້ວ ຄາຖາເພິ່ນກໍມີໃຫ້ເລົ່າໃຫ້ອ່ານຄັກແນ່. ເອີ ເຮົາເອົານີ້ແຕ່ລະອັນໄປວາງໄວ້ ແລ້ວກໍສຽບປັກທູບ. ເອີ ໄປພຸ້ນບາດນີ້ຊະໄປ. ຈຸດນີ້ກໍຈຸດອັນນັ້ນ ສະວ່າຍນ້ຳ. ເອີ ບໍ່ແມ່ນ ອັນນີ້ກໍປາທະເລໃຫຍ່ນະ ເຂົາເຈົ້າມາປ່ອຍເອົາດີໆນະ ປານົກຍູງຫັ້ນນະ ງາມຢູ່ເດ້. ອັນນີ້ ນີ້ ເຮົາຕ້ອງເອົາປາຄັບມາປ່ອຍເນາະ ປາຄັບ ປາເຫຼືອງໆນັ້ນນະ. ຕ້ອງເອົາຕົວໃຫຍ່ມາປ່ອຍ ແຕ່ວ່າແນວນີ້ມັນຢ້ານມັນນັ້ນ ໃຫຍ່ ໃຫຍ່. ເອີ ເອີ ລີ້ເລີຍ ຫຼົບເລີຍ. ເອີ ເອົາ ລອດທ້ອງພະຍານາກກ່ອນ. ພະຍານາກ ເອີ ຢູ່ສະຫວັນນະເຂດກໍຢາກສ່ຳນີ້ແຫຼະ ແຕ່ວ່າຄົນລະຊົງ ບໍ່. ເອີ ເນາະ ຮູບປັ້ນ ຄວາມເຊື່ອພີ່ນ້ອງເອີຍ ຄວາມເຊື່ອ ຄວາມສັດທາ ພະຍານົກ ພະຍານາກ ຢູ່ປ່າຢູ່ໂຄກກໍມີຄືກັນເດ້ ພະຍານາກ ມັນຊິມີແຕ່ຢູ່ແຖວແມ່ນ້ຳຂອງເດ້ທຸກຄົນເດ້. ເຄີຍເຫັນແຕ່ໃນຄລິບ ເຄີຍເຫັນແຕ່ໃນເຟສບຸກ ຄົນອື່ນເຂົາ. ມື້ນີ້ເຮົາກໍມີໂອກາດໄດ້ມາພີ່ນ້ອງເອີຍເນາະ ໂອກາດໄດ້ມາສັກກາລະ ໄດ້ມາກາບໄຫວ້. ໂທ້ ພະສີເງິນ ອົງພະອົງໃຫຍ່ ຢ້ານຈະບໍ່ມາຊ້ຳ. ເອີ ພໍເນາະ ຂ້ອຍໃສ່ກະເປົາໄວ້ຢູ່. ໂອເຄ ແຕ່ 9 ໂມງເຄິ່ງຫາ 10 ໂມງ ກໍຊິແຫມໆແລ້ວບາດນີ້. ອາກາດມັນຈະເປັນຄົນລະແບບເລີຍເນາະ ຈາກທີ່ເຮົາມາແຕ່ພູເຂົາ ມາແຕ່ດອຍ ມາຮອດພີ້ກໍ ອາກາດກໍຊິແບບຮ້ອນໆ ອ້າວໆ ຈັກໄດ້ບາດໜຶ່ງພີ່ນ້ອງເອີຍ. ຫ້າມຢຽບຫຍ້າ ເຂົາເຈົ້າວ່າ ຫ້າມຢຽບຫຍ້າ ເຂົາເຈົ້າວ່າ Do not step on the grass. ນີ້ ອັນນີ້ຮູບປັ້ນຫຍັງອັນນີ້ນະ? ຄຳອະທິຖານຂໍໂຊກນຳຮັ່ງ ຂໍເຮັງ ຂໍເງິນ ຂໍຄຳ ນຳປູ່ເວດສຸວັນ. ໂອ້ ເວດສຸວັນ ຕັ້ງນະໂມສາມຈົບ. ທ້າວເວດສຸວັນ. ໂອ້ຍ ອົງບັກໃຫຍ່ໜຶ່ງເນາະ ງາມເລີຍ. ທ້າວເວດສຸວັນ ອັນພີ່ນ້ອງເອີຍ. ສູງເຕີບ. ບໍ່ໄໝ້ຊ້ຳຕິ? ເອີ ໄໝ້ຢູ່ເນາະ. ຕ້ອງອ່ານເບິ່ງປ້າຍແລ້ວຈັ່ງຊິຮູ້ຈັກ. ໃສແຫຼະ ຢູ່ໃສແຫຼະ? ຄືບໍ່ມີ ບໍ່ມີປ້າຍ ເອີ້ນວ່າພະຫຍັງອັນນີ້? ບໍ່ມີ. ເອົ້າ ພະຫຍັງກໍພະແຫຼະ ຈັກຢູ່ໃສແຫຼະ ບໍ່ມີຊ້ຳ ເລີຍບໍ່ອັດ ເລີຍບໍ່ຈັກຄຳຊິເວົ້າແຫຼະທຸກຄົນເອີຍ. ຊິອະທິບາຍວ່າເພິ່ນຊິໄປເດີນທຸດົງບໍ່ ຫຼືວ່າແນວໃດອັນນີ້ເນາະ? ເພິ່ນແບກອັນນ່າ ຄັນຮົ່ມຫຍັງ ເຂົາເຈົ້າສັບທຳ ເຮົາກໍເວົ້າບໍ່ເປັນຄືກັນ ຈັກແມ່ນຫຍັງ. ອັນນ່າ ອັນນີ້ອົງທີສາມ ໝູນວຽນມາ ເຂົ້າມາດ່ານປະຕູແລກກໍຊິເຂົ້າໄປອົງພະຍານາກ. ພະມານີ້ອົງທີສາມເນາະທຸກຄົນເນາະ. ໂຕນີ້ບໍ່? ໄປອ່ານເບິ່ງກັບປ້າຍວ່າແນວໃດ. ໃຫ້ຄ້າຂາຍຫງາຍມື ກໍໃຫ້ໂຊກໃຫ້ໝານ. ເອົ້າ ນຶກເອົານີ້ແຫຼະ ແນວໃດມັນດີເນາະ. ເອີ ທຸລຽນຊິມາຮຽນຢູ່ບ້ານ. ເອີ ຮຽນຢູ່ບ້ານ. ເອີ ຮຽນຢູ່ພີ້ບໍ່ໄດ້ ມາຮຽນຢູ່ບ້ານຫັ້ນແຫຼະ. ຕອນນີ້ເຮົາກໍຍ່າງອອກທາງປະຕູແດງຄືເກົ່າ ໃຫ້ຍ່າງໃຫ້ເພິ່ນໃຫ້ເລີ່ມເຂົ້າປະຕູແດງທາງນັ້ນ. ປະຕູນີ້ຈະຄ້າຍໆ ຈະຄືເສົາຊິງຊ້າແທ້ເນາະ. ເອີ ໄປກິນດົງເຫັນພຸ້ນແຫຼະ. ຄົນຜູ້ບໍ່ທັນໄດ້ເຄີຍມາກໍຢາກມາ ຄົນຜູ້ເຄີຍເຫັນແລ້ວກໍທຳມະດາພີ່ນ້ອງເອີຍ. ມາກາບມາໄຫວ້ຂໍພອນ ເພື່ອເປັນສິ່ງໜຽວຕິດໃຈພີ່ນ້ອງເອີຍ. ເປັນຄວາມເຊື່ອຖືຄົນເຮົາກາບໄຫວ້ ນຶກເຖິງເອົາ ອະທິຖານເອົານີ້ແຫຼະ ຄືຄຳເພິ່ນເວົ້າຫັ້ນແຫຼະ. ມັນເປັນສິ່ງໜຶ່ງທີ່ໜຽວຈິດໃຈໃຫ້ມີ ອັນນັ້ນ ການດຳລົງຊີວິດຂອງຄົນເຮົາກະເພິ່ງພາພະພຸດທະສາສະໜາ ແລ້ວກະສິ່ງໃດ ຫຼືວ່າສະຖານທີ່ທີ່ວ່າເພິ່ນນັບຕາລືໜ້າ ຫຼືວ່າເພິ່ນວ່າເພິ່ນສັກສິດເນາະ ເພິ່ນໃຫ້ພອນ ຂໍພອນເພິ່ນ ເພິ່ນອວຍພອນໃຫ້ ຄົນເຮົາກະມີຈິດໃຈສູ້ຊົນກັບຊີວິດປະຈຳວັນທຸກຄົນເລີຍເນາະ. ສົມຊື່ວັດເພິ່ນຫັ້ນແຫຼະ ວັດຫຍັງເກາະ ວັດນຳໂຊກເກາະ ຫຍັງເກາະ ວັດມະຫາໂຊກ. ທ່ານຜູ້ຊົມ ມາຮອດນີ້ເຮົາກະຊິຂໍຈົບທ້າຍດ້ວຍຄລິບມຸມລວບລວມເລີຍພີ່ນ້ອງເອີຍ. ຕັ້ງແຕ່ເຮົາຍ່າງມາເຂົ້າປະຕູນັ້ນ ກ່ຽວມານີ້ມາຮອດອົງສຸດທ້າຍເນາະ ຈັກຊື່ອົງຫຍັງເຮົາກໍບໍ່ຊາບ ເພາະວ່າບໍ່ມີປ້າຍບົ່ງບອກເລີຍ ເລີຍບໍ່ຈັກແນວມາອະທິບາຍ. ແຕ່ຜູ້ຄົນຜູ້ເພິ່ນຮູ້ກໍເພິ່ນຄືຊິຮູ້ຢູ່ເນາະ. ໂອເຄເນາະທຸກຄົນ ດຽວເຮົາກໍຊິຂໍຈົບຄລິບລົງພຽງເທົ່ານີ້ກ່ອນ ພົບກັນໃໝ່ຄລິບໜ້າເດີ.